ສາວແກ່ທີ່ບໍ່ເຄີຍແຕ່ງງານ, ບໍ່ເຄີຍມີໜຸ່ມມາຈີບ, ແຕ່ໜ້າຕາກໍດີ, ແຕ່ເປັນຫຍັງຄືບໍ່ມີຄູ່ນຳເພິ່ນ? ອາຍຸເຂົ້າ 40 ປີ, ຜ່ານປະສົບການການທຳງານໄປເບິດໄປທົ່ວ, ທຳງານເກັບເງິນໄດ້ກໍຖືວ່າ ສຳລັບບັ້ນປາຍຊີວິດບໍ່ລຳບາກ, ເປັນຄົນທີ່ຂະຫຍັນອີ່ຫຼີ. ທີນີ້ພໍບໍ່ມີໜຸ່ມມາໂຊບ, ບໍ່ມີຄອບຄົວ, ໃຈຈິງກໍຢາກມີ ແຕ່ມັນບໍ່ມີ, ບໍ່ມີຄູ່, ຄູ່ຊີວິດບໍ່ມີນັ້ນລະ. ລາວກໍເລີຍມີຄວາມຄິດຢ່າງໜຶ່ງເກີດຂຶ້ນມາ ກໍຄືວ່າຢາກຈະມີລູກ, ບໍ່ມີຜົວກໍຊ່າງ ຂໍໃຫ້ຂ້ອຍມີລູກ. ຂໍໃຫ້ຂ້ອຍມີລູກ, ຂ້ອຍຢາກມີລູກເອົາໄວ້ດູແລຍາມແກ່ເຖົ້າ, ພໍໄດ້ເພິ່ງພາອາໄສ. ຄິດເອົາໄວ້ແບບນີ້ ກໍເລີຍໄດ້ເອີ່ຍປາກຂໍຈາກຄົນໃນໝູ່ບ້ານທີ່ຮູ້ຈັກກັນ. ໄປທຳງານທົ່ວເບິດແລ້ວ ກັບມາໃຊ້ຊີວິດຢູ່ບ້ານເຈົ້າຂອງ. ມີເງິນເກັບພໍສົມຄວນ, 40 ປີເນາະ, ເປັນການແບບທຳງານ, ເປັນການຫາປະສົບການກໍມາກພໍແລ້ວຈັ່ງຊີ້ນະ. ກັບມາຢູ່ບ້ານ ກໍເລີຍເອີ່ຍປາກຂໍວ່າ ຂໍຊະ, ເພາະວ່າເຫັນແລ້ວຄອບຄົວເຂົາຫັ້ນເນາະ, ຄອບຄົວເຂົານັ້ນ ແບບວ່າລຳບາກ, ລຳບາກ ຄືແບບວ່າຈັ່ງໃດຈັ່ງໃດກໍລ້ຽງດູບໍ່ລອດຈັ່ງຊີ້, ກໍເລີຍຂໍ ຊິເອົາມາລ້ຽງມາດູແລ, ຊິຮັກຊິແພງຄືຈັ່ງລູກເຈົ້າຂອງນີ້. ລາວກໍໃຫ້ຄຳສັນຍາເນາະ, ຄຳໝັ້ນສັນຍາ. ແລ້ວທີນີ້ ໃຈຈິງຢາກໄດ້ຜູ້ຍິງ, ແຕ່ວ່າລູກເຂົານັ້ນເປັນຜູ້ຊາຍ. ພໍທີນີ້ເຂົາກໍວ່າ ລາວກໍເປັນຄົນທີ່ມີຖານະພໍໂຕແລ້ວສຳລັບຜູ້ຍິງຄົນດຽວແມ່ນບໍ່? ແຕ່ພຽງແຕ່ວ່າລາວບໍ່ມີຜົວຈັ່ງຊີ້ນະ. ເຂົາກໍຍົກໃຫ້ ດວງສົມພົງກັນຄືຈັ່ງໃດກັບເດັກຄົນນີ້, ເຂົາຍົກໃຫ້. ກະສະຫຼຸບກະຄືໄດ້ລູກດັ່ງທີ່ຕົວເອງຕ້ອງການ, ກໍລ້ຽງດູເປັນຢ່າງດີ. 10 ກວ່າປີ ລູກເຕີບໃຫຍ່ເປັນໜຸ່ມຂຶ້ນມາ, ສົ່ງເສຍໃຫ້ຮຽນທຸກຢ່າງ, ທຳໜ້າທີ່ທຸກຢ່າງໃນຄວາມທີ່ວ່າເປັນແມ່ນະ ຄືວ່າເຕັມໃຈ. ເພາະວ່າກໍຄືລາວມີຄວາມຝັນຄວາມຫວັງເນາະວ່າ ພໍເຈົ້າຂອງແກ່ຊະລາໄປແມ່ນບໍ່ ກໍຕ້ອງມີລູກໄດ້ດູແລ ໄດ້ເບິ່ງແຍງເຈົ້າຂອງແມ່ນບໍ່? ຄວາມຫວັງຂອງລາວຈັ່ງຊີ້ ບໍ່ມີຜົວກໍຊ່າງເຖາະ, ຢ່າງໜ້ອຍກໍໄດ້ມີລູກລ້ຽງເຂົາມາ ເຂົາກໍຈະຮັກ ເຂົາກໍຈະມີ ຈັ່ງໃດເຂົາກໍຊິສຳນຶກບຸນຄຸນດອກ ໃນຄວາມຄິດຂອງລາວເດ້. ແລ້ວທີນີ້ມັນກໍບໍ່ເປັນຢ່າງທີ່ລາວຄິດ. ລູກນີ້ພໍໃຫຍ່ຂຶ້ນມາເຂົ້າສູ່ໄວລຸ້ນ ຕິດເພື່ອນ, ສັງຄົມຂອງໄວລຸ້ນ ເພິ່ນຕິດເພື່ອນ ແລ້ວກະທ່ຽວເກເລ ແລ້ວບໍ່ເຊື່ອຟັງຄຳບອກຄຳສອນຂອງແມ່. ແລ້ວສຳຄັນຄືຄົນທີ່ຮູ້ຈັກນີ້ກໍຈະບອກວ່າ ຊິເອົາຫຍັງມາກມາຍ, ລູກກໍບໍ່ແມ່ນລູກເຈົ້າຂອງ, ບໍ່ແມ່ນແມ່ທາງສາຍເລືອດໂຕເດ້. ເປັນແມ່ທີ່ອຸປະຖຳໂຕ, ເປັນແມ່ທີ່ລ້ຽງໂຕຊື່ໆ. ຄືເຂົາກໍເລີຍຮູ້ສຶກນ້ອຍໃຈຈັ່ງຊີ້ນະ, ກໍເລີຍຮູ້ສຶກນ້ອຍໃຈ ແລ້ວເຂົາກໍແຄດໄປທົ່ວເບິດ. ແລ້ວກໍຊິບໍ່ເຫັນໃນຄວາມດີ, ບໍ່ສຳນຶກບຸນຄຸນດ້ວຍຊ້ຳຈັ່ງຊີ້ນະ. ຄືອາດຈະເປັນວ່າເປັນກຳຂອງລາວທີ່ໄດ້ມາເຈີຫຼືເປົ່າ. ແລ້ວທີນີ້ຮຽນນີ້ເພິ່ນກໍຮຽນ ລູກນີ້ຈະຮຽນບໍ່ຈົບ. ແມ່ພະຍາຍາມຜັກດັນ ພະຍາຍາມສົ່ງ ພະຍາຍາມເກລ້ຽກ່ອມເພິ່ນວ່າ ຮຽນນະລູກ, ພໍ່ແມ່ບໍ່ຢູ່ແລ້ວຈັ່ງຊີ້, ໃນວັນໜຶ່ງເຈົ້າກໍຈະມີຄວາມຮູ້ ໄດ້ທຳງານທຳການດີໆ ມີອາຊີບ ມີການງານທີ່ດີ. ແຕ່ວ່າລູກນະບໍ່ເອົາໃສ່ສະໝອງຈັກຢ່າງ, ເອົາດີແຕ່ພຸ້ນ ໄປຫາເພື່ອນບໍ ສັງຄົມ ຂ້ອຍຄືຄົນໝູ່ມາກ ເພື່ອນມາກ. ເພື່ອນຂອງເພິ່ນດີເບິດ, ເຂົາເວົ້າຫຍັງກະເຊື່ອ ເຂົາເຮັດຫຍັງກະເຮັດ, ໄວລຸ້ນ. ແລ້ວທີນີ້ແມ່ເບິດປັນຍາ, ແມ່ເບິດປັນຍາ ຄືຄົນນີ້ຊິເວົ້າກອກຫູຫຼາຍແຮງວ່າ ຄົນນັ້ນຕົວເປັນແມ່ ຄົນນີ້ແຄ່ຄົນລ້ຽງ. ແລ້ວບັດນີ້ຄົນໃນບ້ານດຽວກັນເນາະ ຊຶ່ງແມ່ຈິງໆນະກະຍັງມີຊີວິດຢູ່ຈັ່ງຊີ້ນະ, ກະອີກຝ່າຍ ຝ່າຍນັ້ນນະ ກະຊິມີຄວາມຮູ້ສຶກແບບວ່າຄືເຂົ້າມາຕີສະໜິດ ມາແບບວ່າ ຈັ່ງໃດອະ ມາສະແດງຄວາມຮັກ ມາສະແດງໂຕວ່າເຈົ້າຂອງນີ້ກໍເປັນແມ່ ເປັນແມ່ແທ້ໆຈິງຈັ່ງຊີ້ນະ ໂດຍຈຸດປະສົງຫຍັງກໍບໍ່ຮູ້ ໃນອີກຄົນຝ່າຍນັ້ນ ໃນອີກຝ່າຍແມ່ຝ່າຍນັ້ນ. ລູກນີ້ກໍຍິ່ງຖະຫຼຳເລິກ ຍິ່ງແບບວ່າ ຄືຈັ່ງແບບວ່າເພິ່ນເສຍໃຈ ມັນມີປົມດ້ອຍອີ່ຫຍັງຂອງເພິ່ນຈັ່ງຊີ້ນະ ເພິ່ນກໍເຮັດໄປທົ່ວ. ແລ້ວກໍລ່າສຸດເລີຍ ໜັກສຸດທີ່ແມ່ເນຍຈະຮັບບໍ່ໄດ້ກໍຄື ດື່ມ ແລ້ວກໍຄືແບບວ່າໄປທ່ຽວ ຈັກຫຍັງເປັນຫຍັງລະ ສິ່ງທີ່ເພິ່ນເຮັດ ກັບມາບ້ານ ກັບມາບ້ານແລ້ວກະທະເລາະກັນ ທະເລາະກັນກັບແມ່ ແມ່ຜູ້ລ້ຽງເນຍ ທະເລາະກັນໃນຫຼາຍເລື່ອງຫຼາຍຢ່າງ ແຕ່ວ່າເຂົາຈະເວົ້າ ຈະຄອຍສະກິດຢູ່ເລື້ອຍວ່າແມ່ຄົນເນີ້ຍບໍ່ໄດ້ຮັກ ບໍ່ໄດ້ຮັກ ເອົາມາລ້ຽງເຮັດຫຍັງ ບໍ່ໄດ້ຢາກຈະມາຢູ່ສະຖານະແບບນີ້ ຄືຄວາມຮູ້ສຶກຄືເພິ່ນຢາກຈະກັບໄປຫາແມ່ຈິງໆຂອງເພິ່ນຈັ່ງຊີ້ນະ ກະທະເລາະກັນ ຊຶ່ງບໍ່ເຄີຍທະເລາະກັນເລີຍ ຊຶ່ງແມ່ກະບໍ່ເຄີຍແບບວ່າຊິເວົ້າຫຍັງໃຫ້ເສຍໃຈຈັ່ງຊີ້ນະ. ແລ້ວເພິ່ນກະແບບວ່າໂມໂຫ ດ້ວຍຄວາມໂມໂຫ ແລ້ວກະໃນວັນນັ້ນກະດື່ມມາມາກ ດື່ມມາມາກພໍສົມຄວນ ກະເລີຍໃຊ້ກຳລັງ ແລ້ວກະຄິດອີ່ຫຍັງບໍ່ຮູ້ຈັ່ງຊີ້ແໝ ໄດ້ລ່ວງເກີນ ໄດ້ເຮັດສິ່ງທີ່ບໍ່ດີກັບແມ່ຜູ້ລ້ຽງດູມາຈັ່ງຊີ້ ຄັ້ງແລກ. ພໍຜ່ານໄປ ຊ່ວງເວລາຜ່ານໄປ ລູກເນີ້ຍອອກຈາກບ້ານ ອອກຈາກບ້ານຄືລັກສະນະບໍ່ກ້າສູ້ໜ້າແມ່ຈັ່ງຊີ້ນະ ອາດຈະຮູ້ຕົວ ພໍສ່າງເມົາແລ້ວ ອາດຈະຮູ້ຕົວວ່າເຈົ້າຂອງນີ້ເຮັດຜິດເດ້ ທຳຜິດຕໍ່ຜູ້ລ້ຽງດູມາຕັ້ງແຕ່ນ້ອຍ ແລ້ວກະອອກຈາກບ້ານ ອອກຈາກບ້ານໄປນີ້ກະຄືໄປຢູ່ກັບເພື່ອນເດ້ ໄປຢູ່ກັບເພື່ອນ ວັນໜຶ່ງ 2 ວັນ 3 ວັນຜ່ານໄປ ແມ່ກະຖ້າກະລໍນະວ່າ ຄືບໍ່ກັບມາຈັກເທື່ອ ຊຶ່ງລູກນີ້ບໍ່ເຄີຍອອກຈາກບ້ານແບບນີ້ ອາດຈະໄປທ່ຽວໄປຫຍັງບ້າງ ແຕ່ກັບກະກັບປົກກະຕິ ແຕ່ວ່າຄັ້ງເນີ້ຍ 3 ວັນແລ້ວບໍ່ກັບຈັ່ງຊີ້ ແມ່ກະເລີຍຕາມ ແມ່ກະເລີຍນຳໄປວ່າມັນເປັນຈັ່ງໃດຈັ່ງຊີ້ນະ ດ້ວຍຄວາມໂມໂຫບໍ ຄວາມທີ່ລູກເຮັດກັບເຈົ້າຂອງຈັ່ງຊີ້ນະ ລາວກະເສຍໃຈເນາະ ລາວກະໂມໂຫ ແຕ່ວ່າດ້ວຍຄວາມເປັນຫ່ວງ ຄວາມຮັກ ຄວາມຜູກພັນທີ່ລາວລ້ຽງມາຈັ່ງຊີ້ ມັນກະລົບລ້າງໄປຈັ່ງຊີ້ນະ ມັນກະລືມໄປ ກະເລີຍຢາກຈະຮູ້ວ່າລູກຢູ່ຈັ່ງໃດຈັ່ງຊີ້ ລາວກະຕາມໄປ ແມ່ນີ້ຕາມໄປເຈີຢູ່ບ້ານເພື່ອນ ໄປເຖິງເນາະ ເພື່ອນຢູ່ດ້ວຍກັນຫ້າຄົນ ຫົກຄົນກັບລູກຂອງຕົວເອງ ແລ້ວທີນີ້ຄືເຂົາກະກຳລັງແບບຢູ່ໃນຄວາມທີ່ແບບວ່າ ໃນແບບວ່າຊີວິດຂອງເຂົາອະ ຈັກຫຍັງເປັນຫຍັງ ບ້ານເພື່ອນຈັກຫຍັງເປັນຫຍັງ ບ້ານກະບໍ່ເປັນບ້ານ ເພາະວ່າຢູ່ສະເພາະໄວລຸ້ນ ມີແຕ່ໄວລຸ້ນຢູ່ໃນຫັ້ນ ຊຶ່ງກະເພື່ອນກະຊິ ສ່ວນມາກກະຈະເປັນຄອບຄົວທີ່ແບບແຕກແຍກ ແລ້ວກະເປັນເດັກທີ່ມີ ຄ້າຍໆເດັກມີບັນຫາ ເຂົາຢູ່ໃນໂລກຂອງເຂົານັ້ນນະ ແມ່ກະຊິພະຍາຍາມໄປ ພະຍາຍາມແບບ ພະຍາຍາມເອົາໂຕກັບມາວ່າ ມີຫຍັງກະມາຄຸຍກັນຈັ່ງຊີ້ເນາະ ມາຄຸຍກັນວ່າ ກະຈະບອກວ່າ ແມ່ບໍ່ໄດ້ໂກດ ໄດ້ຄຽດ ໄດ້ຊັງອີ່ຫຍັງໃນລູກທີ່ເຮັດ ບໍ່ຢາກໃຫ້ລູກໄປຢູ່ຕົງນັ້ນ ຈົມຢູ່ຕົງນັ້ນ ຢູ່ກັບເພື່ອນຕະຫຼອດເວລາແບບນີ້ ຄືແບບວ່າທີ່ຜ່ານມາມັນກະແຍ່ພໍແລ້ວຈັ່ງຊີ້ນະ ແມ່ພະຍາຍາມໄປເກ້ຍກ່ອມ ໄປເກ້ຍກ່ອມ ໄປປອບໃຈໃຫ້ກັບມາວ່າ ກັບບ້ານເຮົາລູກ ຊິມາຢູ່ຈັ່ງຊີ້ບໍ່ໄດ້ ແລ້ວກະເບິ່ງແລ້ວມັນກະບໍ່ແມ່ນບ້ານ ມັນເປັນສິ່ງລວມໂຕກັນຂອງເຂົາ ຂອງໄວລຸ້ນເຂົາຈັ່ງຊີ້ນະ ໄປເຫັນແລ້ວແມ່ກະ ໂອ້ຍ ກັງວົນໃຈ ແລ້ວກະແບບ ຊິເຮັດຈັ່ງໃດດີ ຊິເອົາລູກອອກຈາກຕົງນີ້ໃຫ້ໄດ້ຈັ່ງຊີ້ນະ ຊິເຮັດ ເຖິງຈະເອົາລູກອອກໄປໄດ້ ກະພະຍາຍາມເກ້ຍກ່ອມ ແຕ່ວ່າລູກຊາຍກັບມາເດ ລູກຊາຍກະຍອມກັບມາ ເພາະວ່າສ່ວນໜຶ່ງນີ້ອາດຈະອາຍໃນສິ່ງທີ່ເຮັດກັບແມ່ໄວ້ ຄືແບບມັນເປັນອາລົມທີ່ແບບວ່າ ໃນຊ່ວງແບບວ່າທະເລາະກັນຈັ່ງຊີ້ນະ ແລ້ວເພິ່ນກະດື່ມມາຈັ່ງຊີ້ ກະກັບມາ ກັບມາຢູ່ບ້ານນຳແມ່ ເວລາຜ່ານໄປອີກ 2 ອາທິດ ຈັກແມ່ນວ່າແມ່ຝ່າຍນັ້ນເວົ້າອີ່ຫຍັງອີກ ກະຄືແບບ ເພິ່ນຈະເປັນອາລົມແບບໂມໂຫ ແລ້ວກະຊິສະແດງທ່າທີທີ່ບໍ່ເໝາະສົມກັບແມ່ມາກຂຶ້ນ ເພາະວ່າຊ່ວງຫຼັງໆນີ້ ຈະເຫັນວ່າລູກໄປຫາແມ່ ແມ່ແທ້ໆ ບາງຄັ້ງບາງທີກະໃຫ້ຄົນອື່ນນະມາຕາມ ມາເອີ້ນວ່າ ໄປບ້ານເດີ ໄປກິນເຂົ້າ ມີການສະຫຼອງກັນໂນ່ນນີ້ ກະຢາກໃຫ້ໄປຈັ່ງຊີ້ນະ ຊຶ່ງແມ່ທາງນີ້ກະວ່າ ໄນໆເຂົາກະເປັນແບບສາຍເລືອດດຽວກັນນະ ເຂົາກະຍັງມີຄວາມຜູກພັນຢູ່ ກະປ່ອຍໃຫ້ໄປ ກະຄິດວ່າ ລູກໜ້າຈະແບບວ່າ ໜ້າຈະບໍ່ເປັນຫຍັງຈັ່ງຊີ້ ແຕ່ວ່າຄວາມເປັນຈິງມັນບໍ່ໃຊ່ ລູກນີ້ເລີ່ມກ້າວຮ້າວເດ້ ພໍໄປຫາແມ່ຝ່າຍນັ້ນ ລູກນີ້ເລີ່ມກ້າວຮ້າວ ແລ້ວກັບມານີ້ຄືເວົ້າຫຍັງຊິບໍ່ໄດ້ເລີຍ ສຽງດັງ ທະເລາະ ແລ້ວກະມີທ່າທີແບບວ່າ ຈະເຮັດຄືເກົ່າ ຄືຄັ້ງທີ່ມັນເກີດຂຶ້ນ ຄືເລື່ອງທີ່ມັນເກີດຂຶ້ນ ຈະມີອີ່ຫຍັງກັບແມ່ຈັ່ງຊີ້ ໃນຄວາມຄິດຂອງເຂົານັ້ນນະ. ບາງຄັ້ງແມ່ກະພະຍາຍາມຕີໂຕອອກຫ່າງ ພະຍາຍາມແຍກໂຕອອກ ຈະບໍ່ເຂົ້າໄປຫຍຸ້ງກັບເພິ່ນຈັ່ງຊີ້ ກະຜ່ານໄປ. ບາງຄັ້ງກະຈັ່ງໃດອະ ແບບວ່າມັນຈັ່ງໃດ ມັນລະວັງໂຕບໍ່ທັນຈັ່ງຊີ້ ກະເລື່ອງຊ້ຳໆເກົ່າໆເດີມໆກະເກີດຂຶ້ນ ຄືໃຊ້ກຳລັງກັບແມ່ ແລ້ວກະມີອີ່ຫຍັງຈັ່ງຊີ້ ຕ້ອງການມີອີ່ຫຍັງດ້ວຍຈັ່ງຊີ້ ອ້າວ ກະເກີດຂຶ້ນ. ຊຶ່ງລູກເນີ້ຍ ຈະໄປຫາແມ່ ຈະໄປຫາແມ່ແທ້ໆ ບ່ອຍຂຶ້ນ ໄປບ່ອຍຂຶ້ນ ແລ້ວກະຊິແບບວ່າ ພໍກັບມານີ້ກະຈະມາສະແດງທ່າທີກ້າວຮ້າວກັບແມ່ຝ່າຍນີ້. ຫຼາຍໆຄົນກະວ່າມັນເປັນບ່ອຍຂຶ້ນ ມັນຊັດເຈນຂຶ້ນເນາະ. ຫຼາຍໆຄົນກະວ່າ ເຈົ້ານີ້ເອົາລູກເຂົາມາລ້ຽງ ເອົາໝ້ຽງເຂົາມາອົມແລ້ວ ຄິດວ່າຊິໄດ້ເພິ່ງພາໃນພາຍພາກໜ້າ ໃນຊີວິດທີ່ວ່າໃນແກ່ຊະລາໄປ ມັນບໍ່ແມ່ນ. ເຈົ້ານີ້ເພີ່ມພາລະ ເພີ່ມຄວາມລຳບາກໃຫ້ຕົວເອງ. ຕ້ອງເຮັດອີ່ຫຍັງສັກຢ່າງແລ້ວເດ ຕ້ອງເຮັດອີ່ຫຍັງສັກຢ່າງ ຈະຕ້ອງເລືອກແລ້ວເດ. ທືນຢູ່ຕໍ່ໄປນີ້ ເຈົ້າຈະກາຍເປັນເຫຍື່ອເປົ່າໆ ເພາະທຸກວັນນີ້ເຈົ້າກາຍເປັນເຫຍື່ອແລ້ວ. ຄືຄົນຫວັງດີນະ ກະມາພູດມາຄຸຍ ເວົ້າງ່າຍໆ ກະຄືວ່າມາແນະແນວທາງເນາະ ໃຫ້ເປັນໄດ້ ແບບວ່າໂຕຄົນດຽວເນາະ ຜົວກະບໍ່ມີ ບໍ່ເຄີຍມີຜົວ ຢູ່ດີໆ ຂໍລູກເຂົາມາລ້ຽງ ໄດ້ທັງລູກ ໄດ້ທັງຜົວພ້ອມ ເທົ່າກັບໄດ້ໜຶ່ງແຖມໜຶ່ງ. ເຖິງຊິບໍ່ເຕັມໃຈ ແຕ່ກະຕ້ອງທົນຢູ່ ເພາະວ່າລາວກະຮັກອີ່ຫຼີ ລາວລ້ຽງລູກລາວກະຮັກອີ່ຫຼີ ລາວຮັກ ລາວເອັນດູ. ດ້ວຍຄວາມແບບ ຄວາມເປັນແມ່ຄົນໜຶ່ງນີ້ ຄືທຳໜ້າທີ່ບໍ່ເຄີຍຂາດຕົກບົກຜ່ອງ. ແລ້ວທີນີ້ມັນໜັກສຸດ ໜັກສຸດຄືວ່າລູກເນີ້ຍ ກັບໄປຢູ່ກັບແມ່ແທ້ໆ. ຫຼາຍໆຄົນກະວ່າ ວ່າແລ້ວ ຖ້າເກີດວ່າເດັກເນີ້ຍ ຖ້າເກີດຮູ້ວ່າໃຜເປັນແມ່ ຖ້າເກີດວ່າແມ່ເຂົາຍັງຢູ່ເນີ້ຍ ຈັ່ງໃດຈັ່ງໃດລ້ຽງໃຫຍ່ແລ້ວ ເຂົາກະຈະກັບໄປຢູ່ກັບແມ່ເຂົາຄືເກົ່າ. ອີກຝ່າຍນັ້ນກະດູເໝືອນກັບວ່າຈະພະຍາຍາມຢາກຈະດຶງເອົາລູກເນີ້ຍ ກັບໄປຢູ່ນຳເຈົ້າຂອງ ຈັ່ງຊີ້ນະ. ພະຍາຍາມແນວໃດ? ເພາະວ່າບາງເທື່ອນີ້ກະໃຫ້ຄົນມາຕາມ ໃຫ້ຄົນມາເອີ້ນວ່າ ໄປບ້ານເດີ ໄປບ້ານ ແມ່ເຈົ້າໃຫ້ໄປ ມີສະຫຼອງ ມີງານ ມີຫຍັງຈັ່ງຊີ້ ບໍ່ຫຍັງ ບໍ່ຫຍັງ ກະໄປກິນເຂົ້າຊື່ໆ ກິນເຂົ້າຊື່ໆ ເປັນຫຍັງຄືມາເອີ້ນຈັ່ງຊີ້ນະ. ບາງຄົນກະວ່າ ໂອ້ຍ ເຂົ້າຢູ່ນີ້ກະມີຕົວະ ເຂົາລ້ຽງມາແຕ່ນ້ອຍ ເຂົາກະມີເຂົ້າໃຫ້ກິນຄືເກົ່າເດລະ. ຄົນທີ່ບໍ່ຊອບ ກະບາງຄົນກະຄືແບບວ່າບໍ່ໂລກສວຍ ຄືແບບຮູ້ວ່າຈຸດປະສົງຂອງແມ່ແທ້ໆນະ ເຂົາມີຈຸດປະສົງອີ່ຫຍັງຈັ່ງຊີ້ນະ ລາວກະບໍ່ທັນເກມ. ສຳລັບຄົນທີ່ລ້ຽງອຸປະຖຳມານີ້ ລາວບໍ່ທັນເກມ ແລ້ວກະມາເຈີເລື່ອງລາວທີ່ມັນປວດສະໝອງກັບລູກ ສິ່ງທີ່ລູກເຮັດຈັ່ງຊີ້ ເປັນກຳ ເປັນກຳຂອງເຈົ້າຂອງ. ເຂົາກະເລີຍວ່າ ເຂົາກະເລີຍມອງວ່າ ເອົາລູກເພິ່ນມາລ້ຽງ ເອົາໝ້ຽງເພິ່ນມາອົມເນາະເຈົ້າ. ຄວາມເປັນຈິງເນີ້ຍ ຄອບຄົວທີ່ແບບວ່າທີ່ຈະເຈີເລື່ອງລາວແບບນີ້ ຄືຕ້ອງເປັນແມ່ເຂົາບໍ່? ຕ້ອງເປັນແມ່ທາງສາຍເລືອດເຂົາບໍ່ ທີ່ຈະມາປະເຊີນແບບນີ້? ບໍ່ໜຳຊ້ຳ ໄດ້ທັງລູກ ແຖມໄດ້ຜົວມາພ້ອມ. ຊີວິດເຄີຍຢູ່ຄົນດຽວ ບໍ່ເຄີຍມີຜົວ ກະຕ້ອງມາເຈີແບບນີ້. ຄືລາວແບບວ່າ ລາວກະສຸດຊ້ຳໃນໃຈເນາະວ່າ ຊິເຮັດຈັ່ງໃດລະ? ຂ້ອຍບໍ່ໄດ້ມີຈຸດປະສົງ ຂ້ອຍບໍ່ໄດ້ມີຄວາມຕ້ອງການໃນສິ່ງນີ້ ແຕ່ວ່າຂ້ອຍໄດ້ ຂ້ອຍຢາກໄດ້ລູກ ຂ້ອຍບໍ່ຢາກມີຜົວ ແຕ່ຂ້ອຍຢາກໄດ້ລູກ ຢາກຈະຄິດວ່າໃນຊີວິດໃນວັນຂ້າງໜ້າ ຈະໄດ້ມີທີ່ເພິ່ງພາ ຈະໄດ້ມີຄົນດູແລຄົນເບິ່ງບ້າງ ກະແຄ່ນັ້ນເອງ. ຄືຄວາມຄິດຂອງແມ່ເນາະ ກະຄິດແຄ່ນັ້ນ. ແຕ່ວ່າເຮັດຈັ່ງໃດລະມັນໄດ້ເກີດເຫດການແບບນີ້ຂຶ້ນ? ມັນເປັນສິ່ງທີ່ຕົວເອງບໍ່ຄາດຄິດມາກ່ອນ. ແລ້ວຄັ້ງໜຶ່ງທີ່ເກີດຂຶ້ນເນາະ ທີ່ທະເລາະກັນ ແລ້ວເກີດແບບລູກພະ ແບບວ່າອາລົມຮ້ອນ ແບບວ່າເຂົາແບບວ່າເພິ່ນໂມໂຫນີ້ ກະໄດ້ເກີດເລື່ອງບໍ່ດີຂຶ້ນ. ກໍຄິດວ່າ ມັນເປັນອາລົມຊົ່ວວົບຂອງເຂົາ ເດັກເຂົາບໍ່ທັນໄດ້ຄິດ ບໍ່ທັນໄດ້ຄິດ ບໍ່ທັນໄດ້ຮູ້ອັນໃດຜິດອັນໃດຖືກຈັ່ງຊີ້ນະ ດ້ວຍອາລົມ ແລ້ວກໍດື່ມມາຈັ່ງຊີ້. ແຕ່ວ່າມັນມີຄັ້ງທີໜຶ່ງ ຄັ້ງທີສອງມາ ບໍ່ໄດ້ດື່ມ ແຕ່ລະກະມາເລື້ອຍໆ ກໍຄື ຖ້າເກີດວ່າມີປາກສຽງກັນນີ້ ຄືລູກນີ້ຈະມີກິລິຍາທ່າທີແບບນີ້ຕະຫຼອດ ຄືຈະພະຍາຍາມເຂົ້າຫາແມ່ ແລ້ວກະພະຍາຍາມຈະມີອີ່ຫຍັງດ້ວຍຈັ່ງຊີ້. ທາງແມ່ຜູ້ລ້ຽງນີ້ເນາະ ກະເລີ່ມແບບວ່າ ຖ້າຢູ່ຕໍ່ໄປ ມັນກໍຈະມີແຕ່ແຍ່ກັບແຍ່ ແລ້ວຄືອີກຝ່າຍໜຶ່ງນີ້ພະຍາຍາມດຶງກັບ ພະຍາຍາມດຶງກັບ ແລ້ວກະລູກນີ້ເລີ່ມຕີໂຕອອກຫ່າງ ຫຼັງໆນີ້ລູກຕີໂຕອອກຫ່າງ ຈະໄປໆມາໆຫາຄອບຄົວນັ້ນນະ ບ່ອຍມາກ ບ່ອຍຈົນແມ່ບາງຄັ້ງກໍນ້ອຍໃຈຈັ່ງຊີ້ ລາວກໍນ້ອຍໃຈ ລາວກໍວ່າ ຖ້າເກີດວ່າເຂົາຈະກັບໄປສູ່ຄອບຄົວທີ່ເຂົາເລືອກອະ ກໍໃຫ້ເຂົາໄປຊະ ລາວວ່າ ເພາະວ່າທົນມາ ແລ້ວກໍທົນມາຫຼາຍແລ້ວ ເທົ່າທີ່ວ່ານັ້ນ ມັນແບບວ່າ ມັນດູເໝືອນແບບວ່າທຸກຢ່າງມັນບໍ່ເປັນຢ່າງທີ່ຄິດເນາະ ເຈີມາກະເຍີະ ເຈີມາກະເຍີະກັບຕົວເອງຈັ່ງຊີ້ ເຈັບທັງກາຍ ເຈັບທັງໃຈ ກໍເລີຍວ່າ ປ່ອຍໃຫ້ເພິ່ນກັບໄປສູ່ຄອບຄົວຂອງເພິ່ນ ທີ່ເພິ່ນຕ້ອງການຢາກຈະໄປຢູ່ ຢາກຈະຢູ່ແລ້ວມີຄວາມສຸກ ຖ້າມີຄວາມສຸກກໍປ່ອຍໄປ. ຜົນສຸດທ້າຍຄືແມ່ກໍຈະບໍ່ພູດ ແມ່ກໍຊິບໍ່ເວົ້າ ຄືຈັ່ງລັກສະນະບໍ່ສົນໃຈອະ ປ່ອຍ ຢາກເຮັດຫຍັງກໍເຮັດ ຢາກໄປໃສກໍໃຫ້ເຂົາໄປ. ຂ້ອຍກໍຕີໂຕອອກຫ່າງເລື້ອຍໆ ເລື້ອຍໆ ແລ້ວກໍຫອບຜ້າໄປຢູ່ນຳແມ່ແທ້ໆ ຖິ້ມແມ່ຄົນທີ່ລ້ຽງ ຖິ້ມແມ່ຄົນທີ່ລ້ຽງຢູ່ຕາມລຳພັງ ແລ້ວກະຖິ້ມຕາບາບໄວ້ດ້ວຍ ກັບສິ່ງທີ່ເພິ່ນເຮັດ. ແລ້ວທີນີ້ເນາະ ແມ່ນີ້ກໍບໍ່ສົນໃຈ ເຫັນວ່າເພິ່ນກັບໄປຢູ່ກັບແມ່ແທ້ໆແລ້ວ ແມ່ຜູ້ອຸປະຖຳຜູ້ລ້ຽງມານີ້ ກໍວ່າ ເອົ້າ ລ້ຽງເພິ່ນໃຫຍ່ແລ້ວລະ ພໍແລ້ວກັບທີ່ເຈີ ກັບເລື່ອງລາວທີ່ມັນເກີດຂຶ້ນ ພໍແຄ່ນີ້ ໃຫ້ເພິ່ນໄປ ໃຫ້ເພິ່ນໄປຢູ່ກັບຄອບຄົວທີ່ເພິ່ນເລືອກ ທີ່ເພິ່ນຕ້ອງການຊີວິດແບບນີ້ ລາວກໍປ່ອຍ ລາວກໍບໍ່ສົນໃຈ ບໍ່ຕາມ ບໍ່ຕາມ ຖ້າເຈີໜ້າກໍເວົ້າກໍຄຸຍຈັ່ງຊີ້ນະ ກໍຖາມຢູ່ວ່າລູກເປັນຈັ່ງໃດ ສະບາຍດີບໍ່ ອີ່ຫຍັງຈັ່ງຊີ້ ກໍຖາມໄປຕາມພາສາ. ພໍນານໆ ຄອບຄົວທາງນັ້ນກໍບອກວ່າຮັບບໍ່ໄດ້ ຮັບບໍ່ໄດ້ວ່າລູກຊາຍນິໄສແຍ່ມາກ ແຍ່ມາກ ບໍ່ເອົາ. ທາງນັ້ນເຂົາໄລ່ໜີ ເພາະວ່າເຂົາມີລູກຫຼາຍຄົນເດ້ ມີລູກຫຼາຍຄົນ ບໍ່ແມ່ນວ່າຊິມີແຕ່ເພິ່ນຈັ່ງຊີ້ ມີພີ່ໆນ້ອງໆ ເພິ່ນນີ້ເປັນລູກຄົນທີສາມ ແລ້ວກໍມີຄົນທີສີ່ມາດ້ວຍ ຖ້າເວົ້າງ່າຍໆວ່າຢູ່ນຳກັນກໍຄືສີ່ຄົນ. ແລ້ວທີນີ້ຖືກແມ່ທາງນັ້ນໄລ່ໜີ ໄລ່ໜີແລ້ວຄືວ່າຊິມາຫາທາງນີ້ກໍບໍ່ກ້າ ເພາະວ່າເຮັດໄວ້ຫຼາຍ ເຮັດໄວ້ຫຼາຍຄັກ ເຮັດແຕ່ເລື່ອງສິ່ງບໍ່ດີທັງນັ້ນ ບໍ່ກ້າກັບມາ ຕະເຫຼີດໄປເລີຍ. ອະນາຄົດບໍ່ຮູ້ວ່າຈົບຈັ່ງໃດ ສຳລັບຄົນຄົນນີ້ ບໍ່ຮູ້ວ່າອະນາຄົດຈົບຈັ່ງໃດ ມີຊີວິດຈັ່ງໃດໃນການເປັນຢູ່ຕໍ່ໄປ ເພາະວ່າຊິກັບມາຫາແມ່ທາງນີ້ກໍບໍ່ກ້າແຫຼະ ເພາະວ່າເຮັດໄວ້ຫຼາຍແຮງ. ທາງນັ້ນກໍໄລ່ໜີວ່າ ລູກບໍ່ດີຈັ່ງຊີ້ ບໍ່ເອົາ ຢາກໄປຢູ່ໃສກໍໄປ. ມັນແຕກຕ່າງກັບຕອນທີ່ຍັງບໍ່ທັນໄປຢູ່ນຳເຂົາ ຕອນຍັງບໍ່ທັນໄດ້ກັບໄປຢູ່ກັບພີ່ໆນ້ອງໆ ເພາະວ່າຊິເວົ້າຫຍັງກໍບໍ່ໄດ້ ຊິເວົ້າຫຍັງກໍບໍ່ໄດ້ ຊິຮຽກຮ້ອງຫຍັງຢ່າງທີ່ໂຕເອງຕ້ອງການ ຄືຈັ່ງກັບຢູ່ກັບແມ່ຜູ້ລ້ຽງດູ ຜູ້ອຸປະຖຳເນາະ ຄືຈັ່ງຊີ້ ບອກບໍ່ໄດ້. ມັນມີພີ່ມີນ້ອງ ມີຄົນທີ່ແບບວ່າເຂົ້າຂ້າງແມ່ຢູ່ແລ້ວ ຄົນທີ່ຈະຊ່ວຍຢູ່ແລ້ວຈັ່ງຊີ້ ຄືມັນກະມີຄວາມແຕກຕ່າງຈັ່ງຊີ້ນະ ຄວາມອົບອຸ່ນມັນກະບໍ່ເຕັມທີ່. ສຸດທ້າຍຕະເຫຼີດໄປໃສກໍບໍ່ຮູ້. ເອົ້າ ອາດຄົນກໍມອງວ່າ ນີ້ແຫຼະເປັນກຳທີ່ເພິ່ນໄດ້ເຮັດກັບແມ່ໄວ້. ເຖິງລາວບໍ່ແມ່ນແມ່ແທ້ໆ ແຕ່ວ່າກໍບໍ່ຄວນເຮັດເດ້ ບໍ່ຄວນຊິໄປເຮັດ ບໍ່ຄວນທີ່ຈະແບບວ່າເນລະຄຸນລາວຂະໜາດນີ້. ລາວລ້ຽງ ລາວດູແລ ລາວຮັກ ແບບວ່າ ຄືຈັ່ງໃດ ແຄ່ລາວບໍ່ໄດ້ອຸ້ມທ້ອງແຄ່ນັ້ນເອງ ແຕ່ວ່າຄວາມຮັກ ຄວາມຫວັງດີ ຄວາມເອັນດູ ທຸກຢ່າງ ຄືລາວທຳໜ້າທີ່ຂອງແມ່ໄດ້ດີທີ່ສຸດຂອງທີ່ສຸດຈັ່ງຊີ້ນະ ບໍ່ໜ້າຈະເຮັດເລີຍ ມັນເປັນກຳເນາະ ເພາະວ່າເຮັດໄວ້ຫຼາຍຈັ່ງຊີ້ ກໍຮັບຊະຕາກຳໄປ. ບໍ່ກ້າບາກໜ້າກັບມາຫາ ພໍເຈີເລື່ອງແບບນີ້ ເຂົາໄລ່ໜີ ທາງນັ້ນຄອບຄົວນັ້ນໄລ່ໜີ ບໍ່ກ້າແບກໜ້າ ບໍ່ກ້າມາຫາ ເພາະອາຍ ອາຍໃນສິ່ງທີ່ຕົວເອງເຮັດໄປ ເຮັດໄປຫຼາຍແຮງ ແຖມຍັງຖິ້ມຕາບາບໄວ້ກັບແມ່ອີກພ້ອມ. FC ເລື່ອງແບບນີ້ຄິດວ່າມັນມີຢູ່ຈິງບໍ່? ເລື່ອງແບບນີ້ຄິດວ່າມັນຄວນທີ່ຈະເກີດຂຶ້ນບໍ່? ມັນກະມີແຮງຈູງໃຈຫຼາຍຢ່າງນະຄະ. ໄດ້ຟັງແລ້ວມີຄວາມຄິດເຫັນຈັ່ງໃດ? ຕົວລະຄອນຂ້ອຍຫຼາຍແຮງນະຄະເລື່ອງນີ້ ຕົວລະຄອນຫຼາຍຢູ່ ຄລິບກໍເລີຍຈະຍາວນິດໜຶ່ງນະຄະ. ໄດ້ຮັບຊົມຮັບຟັງແລ້ວມີຄວາມຄິດເຫັນຈັ່ງໃດກໍຄອມເມັນມາພູດຄຸຍກັນໄດ້ນະຄະ. ຈິດສຳນຶກຂອງຄົນ ຖ້າມັນຂາດໄປແລ້ວ ມັນກໍສາມາດທີ່ຈະເຮັດສິ່ງທີ່ບໍ່ດີໃຫ້ມັນເກີດຂຶ້ນມາໄດ້ຈິງໆ ແລ້ວກະເຫັນຫຼາຍພ້ອມ ພີ່ນ້ອງ ເຫັນຫຼາຍພ້ອມນະຄະ. ເຈີກັນຄລິບໜ້ານະຄະ. ຂອບຄຸນທຸກການຮັບຊົມນະຄະ. ດູວ່າພູຈະມີເລື່ອງລາວຫຍັງມາເລົ່າໃຫ້ຟັງອີກນະຄະ. ຍັງມີເລື່ອງລາວທີ່ໜ້າສົນໃຈໃຫ້ຕິດຕາມຢູ່ເລື້ອຍໆ. ຂອບຄຸນທຸກການຮັບຊົມນະຄະ. ສະຫວັດດີຄ່ະ.